ອັນນີ້ນ້ອງຜູ້ນີ້ກໍຖ້າຢູ່ລຸ່ມພີ່ນ້ອງ. ຍິ້ມຫວານພີ່ນ້ອງ. ນີ້ກໍມາພໍ້ກັບບ່າວໂມຍຄືເກົ່າ. ຕອນນີ້ບ່າວໂມຍກໍກຳລັງຊິໄປປາດນ້ຳຕາວພີ່ນ້ອງ, ໄປປາດນ້ຳຕາວເນາະ, ໄປປາດກັບນ້ອງໆເພິ່ນ. ແຕ່ວ່ານີ້ຄືບັນຍາກາດ, ອັນນັ້ນມັນຈະແມ່ນກົກຕາວທີ່ເຮົາຈະປາດພີ່ນ້ອງ. ອັນນີ້ເຮົາຈະໄປປາດ, ວິທີການປາດນ້ຳຕາວເປັນແນວໃດແດ່ ເຮົາຈະເບິ່ງນຳກັນພີ່ນ້ອງ. ອັນນີ້ນ້ອງເພິ່ນກໍຄືກຳລັງຊິຂຶ້ນປາດກົກຕາວ, ກົກຕາວກັນນີ້ເທິງພີ້, ແຕ່ວ່າກົກນີ້ຍັງບໍ່ທັນສູງປານໃດພີ່ນ້ອງ. ແມ່ນກະຮອກບໍ່? ກະຮອກບໍ່? ອັນນີ້ນ້ອງເພິ່ນຂຶ້ນໄປປາດກົກນ້ຳຕາວພີ່ນ້ອງ, ກໍສູງເຕີບໄດ້ປະມານ ຄວາມສູງປະມານ 10 ແມັດພີ່ນ້ອງ. ອັນນີ້ຄືບ່ອນຂຶ້ນພີ່ນ້ອງ. ອັນນີ້ຄືຂັ້ນໄດບ່ອນເຮົາຂຶ້ນພີ່ນ້ອງ. ອູ້ ຄວາມສູງ. ນີ້ພີ່ນ້ອງ ພໍດີເຮົາກໍຖ້າພໍດີນາງມິກປາດນ້ຳຕາວພີ່ນ້ອງ, ຍັງບໍ່ແລ້ວຈັກເທື່ອ. ພໍດີວ່າໂມຍກໍຫາເບິ່ງກະຮອກກໍບໍ່ເຫັນພີ່ນ້ອງ. ໄດ້ຍິນຢູ່ມັນຮ້ອງ ແຕ່ໄປຫາບໍ່ເຫັນ. ນີ້ແຫຼະ ນີ້ກໍຄື ເອົາເລີຍ ບ່ອນເຮົາຂຶ້ນປາດກົກນ້ຳຕາວພີ່ນ້ອງ, ຂັ້ນໄດນີ້ ເຮົາຂຶ້ນພຸ້ນເທິງພຸ້ນ ຂຶ້ນໄປ ຂຶ້ນໄປ ເຮົາຂຶ້ນປາດຢູ່ພຸ້ນພີ່ນ້ອງ ພຸ້ນ. ໃນເຂດຊົນນະບົດນີ້ ໂອ້ ບັນຍາກາດລອບໆໃນປ່າພີ່ນ້ອງ. ຈັ່ງໃດ ເມື່ອຍບໍ່? ໂອ້ ຍິ້ມຫວານເນາະ, ຖາມແລ້ວຍິ້ມເລີຍແຫຼະ. ຝົນຕົກ. ມີມາຢູ່ນຳພີ່ນ້ອງ ນີ້. ພໍດີເຮົາກໍນັ່ງຖ້າຢູ່ນີ້ເນາະ, ນັ່ງຖ້ານ້ອງເພິ່ນປາດຢູ່ ແຕ່ວ່າບ່າວໂມຍບໍ່ກ້າຂຶ້ນດອກນີ້ ຄວາມສູງຂັ້ນໄດ. ບັນຍາກາດລອບໆພີ່ນ້ອງ. ຄືປ່າດົກ ເສືອເຂົາກໍເຄີຍເຫັນໄດ໋, ຊາກເສືອເຫັນຍັງຫຼາຍຢູ່ໃນແຖວນີ້ເດ້. ເຮົາໄປສອງຄົນ ພໍດີບ່າວໂມຍວ່າຊິໄປນຳ. ເຂົາເຄີຍຢູ່ແບບໃນເຂດຊົນນະບົດນີ້ ເຂົາບໍ່ຢ້ານເດ້ພີ່ນ້ອງ, ແຕ່ແບບເຮົາບໍ່ເຄີຍຢູ່ນີ້ຢ້ານແດ່ ຮູ້ສຶກ. ຈັ່ງໃດ ເມື່ອຍບໍ່? ເມື່ອຍ ເມື່ອຍ ເມື່ອຍແທ້ພີ່ນ້ອງເອີຍ. ຍັງຈັກກົກ? ຢູ່ຫັ້ນສີ່ກົກ. ຍັງສີ່ກົກແລ້ວເນາະ. ໂດຍ. ວາດໝວກນະ ເຈະນ້ຳຕາວແລ້ວພີ່ນ້ອງ. ໂອ້ຍ ພໍດີເຮົາຮອດຂຶ້ນເທິງພູແລ້ວພີ່ນ້ອງ. ເອີ ຄວາມໄກພີ່ນ້ອງ ບ່າວໂມຍຈົນເມື່ອຍຍ່າງໄປ, ນ້ອງໆເຂົາກຳລັງຍ່າງໄປພຸ້ນພີ່ນ້ອງ. ເຮົາຈະໄປຍັງປະມານຫ້າກົກນີ້ແຫຼະ ຊິໄປປາດຕໍ່ອີກພີ່ນ້ອງ. ໄປລຸ້ນນຳກັນພີ່ນ້ອງ. ກະນ້ອງໆເພິ່ນກຳລັງໃສ່ນ້ຳໃສ່ກະຕຸກເນາະ ເພື່ອຈະເອົາໄປລ້າງກ່ອນທີ່ເຮົາຈະປາດນ້ຳຕາວພີ່ນ້ອງ. ເຮົາຕ້ອງລ້າງກ່ອນພີ່ນ້ອງ. ນີ້ເພິ່ນກໍຄືຊິໄປປາດແລ້ວພີ່ນ້ອງ. ນີ້ບັນຍາກາດລອບໆ ງຽບສະຫງົບໄປເລີຍພີ່ນ້ອງ. ຜູ້ນ້ອງກໍນັ່ງແລ້ວ ເມື່ອຍພີ່ນ້ອງ. ກົກຕົວໃດອີກບັດນີ້? ຮະ? ກົກຕົວໃດອີກຊິຂຶ້ນປາດ? ກົກນີ້ແລ້ວເນາະ ໝົດແລ້ວ ໄປທາງໃດ ທາງພຸ້ນອີກ. ທາງລຸ່ມເນາະ. ວ້າວ ຍຸງກໍແຮງພີ່ນ້ອງ ຜູ້ນີ້ແຮງເສື້ອແຂນຍາວກໍບໍ່ມີອີກ ໂອ້ຍ. ຄ່ອຍໆເດີ ຄ່ອຍໆເດີ. ອັນນີ້ພີ່ນ້ອງ ຕອນນີ້ພໍດີເຮົາກະຊິຍ່າງເມືອແລ້ວພີ່ນ້ອງ ຄືປາດນ້ຳເຕົ້າກໍໝົດແລ້ວພີ່ນ້ອງ ຄືຊິລາ FC ສ່ຳນີ້ແຫຼະພີ່ນ້ອງ ພໍ້ກັນຄລິບໃໝ່ພີ່ນ້ອງ. ອັນນີ້ມື້ນີ້ກໍຄືວຽກໄປປາດນ້ຳເຕົ້າແລ້ວພີ່ນ້ອງ ດຽວເຮົາກໍຊິເມືອແລ້ວ.